ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນວັນອາທິດເດີພີ່ນ້ອງ ເປັນມື້ຢຸດຂອງຫຼາຍຄົນເນາະພີ່ນ້ອງເນາະ. ແລະມື້ນີ້ຢູ່ທີ່ບ້ານຂອງສາວຕຸກກະມີພາລະກິດທີ່ຈະຕ້ອງທຳພີ່ນ້ອງ ຄືຈະເທກັນເປື້ອນນັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າມື້ນີ້ນະ ຈະຈ້າງເອົາເດີພີ່ນ້ອງ ເພາະວ່າທາງບ່າວດອນເພິ່ນກະບໍ່ມີເວລາເຮັດໃຫ້ເນາະພີ່ນ້ອງເນາະ. ເພິ່ນມາແຕ່ລະມື້ກະຈົນມືດຈົນຄ່ຳພີ່ນ້ອງ ໄປກະໄປຕັ້ງແຕ່ຍາມເຊົ້າໆຈົນຄ່ຳໃນແຕ່ລະມື້ເນາະພີ່ນ້ອງເນາະ. ອີກຢ່າງມັນກະຍືດເຍື້ອມາຂ້ອນຂ້າງຫຼາຍເດືອນແລ້ວເນາະພີ່ນ້ອງ. ສາວຕຸກກະຢາກໃຫ້ແລ້ວເນາະພີ່ນ້ອງ ຈະໄດ້ວາງແຜນຕໍ່ວ່າຈະເຮັດຫຍັງຕໍ່ເນາະພີ່ນ້ອງເນາະ. ມື້ນີ້ກໍເລີຍຕັດສິນໃຈຈ້າງເອົາດີກວ່າເນາະພີ່ນ້ອງເນາະ. ພາພີ່ນ້ອງໄດ້ໄປເບິ່ງນຳສາວຕຸກເດີ. ມາພີ່ນ້ອງ ກຳລັງເລີ່ມເນາະພີ່ນ້ອງເນາະ. ບ່າວດອນກໍຕື່ນມາແປງພື້ນທີ່ຕັ້ງແຕ່ເຊົ້າໆ ພີ່ນ້ອງ ປະມານ 6 ໂມງຕື່ນມາເນາະ. ຢາກເຮັດແຕ່ລະມື້ກໍບໍ່ມີເວລາພີ່ນ້ອງເອີຍ ໄປຕັ້ງແຕ່ຍາມເດິກໆ ມາຍາດເວລາໃສ່ເອົາ. ສາວຕຸກຈ້າງຄົນຂ້າງນອກປະມານສີ່ຄົນເດີພີ່ນ້ອງ ຄົນເອງກະສາມຄົນ ພໍດີເປັນເຈັດຄົນເນາະພີ່ນ້ອງເນາະ. ຄ່າຈ້າງກໍຄືວັນລະ 200,000 ເນາະພີ່ນ້ອງ. ນີ້ ຕອນນີ້ກໍກຳລັງເລີ່ມ ຜູ້ຕຽມພື້ນທີ່ກໍຕຽມໄປ ຜູ້ເອົາປູນເອົາອັນແຮ່ມາຕຽມເທກໍຕຽມໄປເນາະພີ່ນ້ອງ. ນີ້ ຊ່າງມາເທນີ້ກໍຄົນກັນເອງທັງນັ້ນພີ່ນ້ອງເອີຍ ຄົນໃກ້ເຮືອນຄຽງກັນທັງນັ້ນ. ນີ້ພໍ່ໃຫຍ່ເສີດ ພໍ່ໃຫຍ່ເສີດໜ້າຈະເປັນຄົນປາດໜ້າພີ່ນ້ອງເນາະ. ໂອເຄ ພີ່ນ້ອງ ເຮົາມາເບິ່ງກັນພີ່ນ້ອງ ປູນ 23 ສອບເນາະພີ່ນ້ອງ ປູນ 23 ສອບຈະໄດ້ສ່ຳໃດເນາະພີ່ນ້ອງເນາະ. ເພາະວ່າທາງໜ້ານີ້ ສາວຕຸກເອົາອອກນີ້ຄ່ອນຂ້າງກວ້າງເຕີບເດ້ພີ່ນ້ອງ. ຈັກແມັດນະ? 3 ແມັດ. ໂອ້ 3 ແມັດພຸ້ນເດີພີ່ນ້ອງ ຄວາມກວ້າງ 3 ແມັດ. ບໍ່ໄດ້ໝ່ອງນັ່ງກິນເບຍ. ຄວາມກວ້າງ 3 ແມັດພຸ້ນພີ່ນ້ອງ. ຄວາມຍາວແບບນີ້ຈັກແມັດ? ໂອ້ ຍາວປານນີ້ຫຼາຍແລ້ວເນາະ. ຈັກແມັດ? ບໍ່ໄດ້ແທກ ບໍ່ໄດ້ແທກວ່າຊັ້ນ. ແທກເບິ່ງຄວາມຍາວພີ່ນ້ອງ 10 ປະມານ 12. ມາຮອດພີ້ໃດ ມາຮອດພີ້ໃດ? ຮະ? ຮອດໝ່ອງພີ້ແລ້ວຫວາ? ເອີ ມັນຮອດເສັ້ນປູນເຮົາ ມັນຍັງຮອດເຮົາໄປໝົດ. ອໍ ຄວາມຍາວນະ 12 ແມັດ ຄວາມກວ້າງ 3 ແມັດເນາະພີ່ນ້ອງ. ເຂົ້າໄປນະອີກ 5 ແມັດພີ່ນ້ອງ. ເທົ່າໃດເຮີ້ຍ? ຮະ? ຄ່າຈ້າງເທົ່າໃດ? ໄປນີ້ ຄ່າຈ້າງວັນລະ 200,000 ເດີພີ່ນ້ອງ. ວັນລະ 200,000. ບໍ່ໄດ້ ບໍ່ໄດ້ເອົາ ບໍ່ໄດ້ເອົາ ເບຍລັງໜຶ່ງ ເບຍລັງໜຶ່ງ ພໍ. ເດ້ ຕະກີ້ວ່າຊິບໍ່ຈ້າງ ບໍ່ໄຫວພີ່ນ້ອງ ບໍ່ໄຫວພີ່ນ້ອງເອີຍ. ເພິ່ນບໍ່ວ່າງຫັ້ນນະພີ່ນ້ອງ. ອີກຢ່າງກໍມັນກໍຫຼາຍເຕີບຢູ່ ກໍເລີຍຈ້າງເອົາດີກວ່າ ມັນຈັ່ງແລ້ວໄວເນາະພີ່ນ້ອງ. ຈ້າງເອົານະ ມື້ໜຶ່ງກໍແລ້ວລະ ກະແນມບ່າວດອນເຮັດເອງນະ ປະມານ 3 ເດືອນພຸ້ນລະພີ່ນ້ອງ. ຫາຝົນຕົກລິນອີກ ຍັງຊິອ້ອມເບື່ອ. ເອີ ກໍເລີຍຈ້າງເອົາຊະເນາະພີ່ນ້ອງ. ມາພີ່ນ້ອງ ຊື້ M100 ຊື້ M100 ໃຫ້ຊ່າງເນາະພີ່ນ້ອງເນາະ ເຕີມພະລັງ ຈະໄດ້ສົດຊື່ນ ມີແຮງເທພື້ນເນາະພີ່ນ້ອງ. ນີ້ ຮ້ານກໍໃກ້ໆນີ້ລະ ໃກ້ໆບ້ານເລີຍ ມີຮ້ານດຽວນີ້ແຫຼະພີ່ນ້ອງເອີຍ. ມັນເຫັນເລີຍຈ້າ ຊື້ M100 ມາແຈກ M100. ມ່ວນກໍບໍ່ໄດ້ມ່ວນ ຢາກກິນກໍບໍ່ໄດ້ກິນ. ເອົາໄປແຍກຍ້າຍ ເຈົ້ານີ້ກະ ຂັດໃຈ ຂັດໃຈຊ່າງພີ່ນ້ອງ. ຈົບກ່ອນ ບໍ່ກຸ້ມມືໄດ້ນີ້ບໍ່? ກຸ້ມມືອີກແລ້ວ ເພີ່ມພະລັງ. ພີ່ນ້ອງ ເລີ່ມເທແລ້ວ. ພໍ່ໃຫຍ່ເສີດເປັນຄົນປັບ ເປັນຄົນແປງລະດັບເນາະພີ່ນ້ອງເນາະ. ທີມງານເຮົາ ສອງ ສີ່ ຫົກ ເຈັດຄົນເນາະພີ່ນ້ອງ. ຄົນນ້ອຍເອົາໝາກໂມມາໃຫ້ພໍ່. ເຈັດຄົນເນາະພີ່ນ້ອງ ຄ່າຊ່າງກະ 200,000 ເນາະພີ່ນ້ອງ ປະມານ 200 ເກືອບ 300 ພຸ້ນລະ. ເຮົາມາເບິ່ງກັນວ່າເພິ່ນຈະແລ້ວຈັກໂມງເນາະ. ແຕ່ສາວຕຸກກໍຈະໄປຊື້ຂອງກິນນັ້ນລະພີ່ນ້ອງ ຊື້ຂອງກິນທ່ຽງມາໃຫ້ເຂົາເຈົ້າເນາະພີ່ນ້ອງເນາະ. ພີ່ນ້ອງ ໂອ້ຍ ປູນໂຕນໜຶ່ງພີ່ນ້ອງເອີຍ ຍັງບໍ່ໄປຮອດໃສຢູ່. ຈັກກະສອບແລ້ວນີ້? ຮະ? ຍັງບໍ່ຮອດໃສຢູ່ພີ່ນ້ອງເອີຍ ປູນໂຕນໜຶ່ງເດ້ ຊິແລ້ວຢູ່ບໍ່ທາງໜ້ານີ້ນະ ບໍ່ຫຼາຍກໍເລີຍໄປໃສ່ຂ້າງໆແດ່ຈັກໜ້ອຍໜຶ່ງກໍຍັງດີເດ້. ອັນນີ້ຍັງບໍ່ຮອດໃສເລີຍພີ່ນ້ອງເອີຍ ເຫຼືອຢູ່ຕອນນີ້ປະມານຫ້າຫົກກະສອບນີ້ມັ້ງ. ຕອນນີ້ກໍໃກ້ຊິທ່ຽງແລ້ວ ດຽວໄປເຮັດກິນກ່ອນພີ່ນ້ອງເອີຍ. ຍັງຈັກສອບ? ຮະ? ເຈັດ ຍັງເຈັດກະສອບພີ່ນ້ອງ ຊິຮອດໃສເດ້. ອ່ະ ໄດ້ສ່ຳໃດເອົາສ່ຳນັ້ນ ໄປເຮັດກິນກ່ອນ. ເມນູຕົ້ມປາເດີພີ່ນ້ອງ ມີຕົ້ມປານິນ ສັບມາຮຽບຮ້ອຍແລ້ວເນາະ ເຮັດຖ້າເຂົາເຈົ້າພີ່ນ້ອງ. ຕອນນີ້ໃກ້ຈະທ່ຽງແລ້ວ ທ່ຽງແລ້ວກໍກິນເລີຍ ກິນແລ້ວກໍໄປເຮັດຕໍ່ເນາະພີ່ນ້ອງ. ເພາະວ່າສາວຕຸກເບິ່ງຕອນຊ່ວງເຊົ້ານີ້ບໍ່ໜ້າຈະແລ້ວດອກພີ່ນ້ອງເອີຍ ເພາະວ່າຕອນນີ້ກໍປະມານ 11 ໂມງກວ່າໆແລ້ວເນາະ. ໄດ້ສ່ຳໃດເອົາສ່ຳນັ້ນເນາະພີ່ນ້ອງ. ມື້ແລງຈັ່ງພາກັນລົງມືຕໍ່. ນີ້ພີ່ນ້ອງ ເມນູຕົ້ມປາຈ້າ ຮ້ອນໆເດືອດໆເລີຍ ຫອມອະ ຫອມຄາວສິງໄຄເນາະພີ່ນ້ອງເນາະ. ສຸກແລ້ວ ໄປ ໄປກິນເຂົ້າກັນ. ມາພີ່ນ້ອງ ກິນເຂົ້ານຳກັນ ກິນເຂົ້າທ່ຽງ. ເຈົ້າເດີ. ບ່າວດອນ ບ່າວດອນກໍບໍ່ສະບາຍດີໄດ້ ບ່າວດອນ. ສະບາຍດີຄັບ. ຫິວແຮງບໍ່? ມາພີ່ນ້ອງ ກິນເຂົ້ານຳກັນ. ໄປກິນເຂົ້າຕັ້ງແຕ່ເຊົ້າ. ເອີ ກິນເຂົ້າແລ້ວໄປລຸຍຕໍ່. ຍັງເຫຼືອອີກເຈັດກະສອບແມ່ນບໍ່? ເຫຼືອເຈັດກະສອບ. ມາພີ່ນ້ອງ ຕໍ່ຊ່ວງແລງ. ໂອ້ຍ ປູນ 23 ກະສອບພີ່ນ້ອງ ໄດ້ແຕ່ສ່ຳນີ້ລະ ແລ້ວແຕ່ທາງໜ້າ ຍັງທາງຂ້າງພີ່ນ້ອງເອີຍ. ໂອ້ຍ ຍັງຊິໄດ້ເອົາມາໃສ່ອີກໂຕນໜຶ່ງຢູ່ເດ້ນີ້ ຈັ່ງແລ້ວນີ້ນະ. ແຕ່ຢຸດກ່ອນພີ່ນ້ອງເອີຍ ເກັບເງິນກ່ອນ. ອັນນີ້ເທແປັບດຽວກໍໜ້າຈະແລ້ວລະ. ເບິດລະບໍ່? ປູນເບິດລະ. ເບິດລະ ເຫຼືອແຕ່ຂອງສາວແນັດວ່າຊັ້ນ. ນີ້ພີ່ນ້ອງ ເດ້ ປູນ 23 ກະສອບ ໄດ້ປະມານນີ້ລະ. ນີ້ ແລ້ວກໍມານີ້ພີ່ນ້ອງເອີຍ. ອ້າຍ ບໍ່ເປັນຫຍັງ ເກັບເງິນໃໝ່ກ່ອນ ອີກໂຕນໜຶ່ງພີ່ນ້ອງ ເຖິງຈະພໍ. ມາພີ່ນ້ອງ ເສັດຮຽບຮ້ອຍ ເກັບລາຍລະອຽດນິດໜ້ອຍເນາະພີ່ນ້ອງເນາະ. 23 ກະສອບໄດ້ປະມານນີ້ແຫຼະພີ່ນ້ອງ ແລ້ວແຕ່ໜ້າບ້ານ. ນີ້ໄດ້ປະມານນີ້ ຄວາມຍາວ 12 ແມັດເນາະພີ່ນ້ອງ ຄວາມກວ້າງ 3 ແມັດ ແລ້ວກໍມາທາງນີ້ກະຄວາມກວ້າງອີກ 5 ແມັດເນາະພີ່ນ້ອງເນາະ. ເບິດປະມານນີ້ເລີຍພີ່ນ້ອງເອີຍ 23 ກະສອບໄດ້ແຄ່ນີ້ແຫຼະ. ເກັບເງິນໃໝ່ກ່ອນບາດນີ້ ດຽວສາວຕຸກຈະໃຫ້ພໍ່ແມ່ພີ່ນ້ອງເບິ່ງຕອນທີ່ຍັງເຫຼືອ ຕົວທີ່ຍັງເຫຼືອເນາະພີ່ນ້ອງເນາະ. ອັນນີ້ຄືຂ້າງບ້ານ ຍັງແຕ່ຂ້າງບ້ານເດີ ຂ້າງບ້ານນີ້ຊິບໍ່ຄ່ອຍເປືອງປານໃດເດີພີ່ນ້ອງ. ນີ້ ຍັງປະມານນີ້ ນີ້ ໄປນູ່ນ ແລ້ວກໍຢູ່ຫຼັງບ້ານອີກນິດໜ້ອຍ ຢູ່ຂ້າງບ້ານນີ້ຈະອອກປະມານແມັດໜຶ່ງເນາະພີ່ນ້ອງເນາະ. ໂອເຄ ເສັດຮຽບຮ້ອຍ ເກັບເງິນໃໝ່ຈັ່ງເທໃໝ່ພີ່ນ້ອງເອີຍ. ບັດນີ້ກໍຊິຈ່າຍເງິນຄ່າສ້າງເດ້ພີ່ນ້ອງ ບັດນີ້ ຈ່າຍເງິນພີ່ນ້ອງ ຄົນລະ 200,000 200,000. ອ້າວ ພໍ່ໃຫຍ່ເສີດ ພໍ່ໃຫຍ່ ເພາະໄດ້ຫຼາຍກວ່າໝູ່ເດ້ພໍ່ໃຫຍ່ 400,000 ເງິນເດືອນນັ້ນເດ້ ເຮົາຍັງບໍ່ໄດ້ເຈົ້າ. ວ່າຢູ່ມັນຄືກັນກັບນີ້ ອີຫຍັງ ອີຫຍັງ ໂອເຄພີ່ນ້ອງ ນີ້ແຫຼະໄປນອນບໍ່? ຮະ ຫຍັງເກາະ? ຢູ່ຫີນໄປນອນບໍ່? ຢູ່ຫີນໄປນອນບໍ່? ລັກເມືອເວີຍ ເວົ້າໄປ ອີ່ຫຼີບໍ່? ເດັກນ້ອຍກຳລັງຫຼັບກຳລັງນອນບໍ່? ມາພີ່ນ້ອງ ແລ້ວຮຽບຮ້ອຍແລ້ວ ການເທພື້ນ ແລ້ວແຕ່ໂຕເທຄືເກົ່າແຫຼະພີ່ນ້ອງເອີຍ. ເນ່ຍ ປູນ 23 ກະສອບພີ່ນ້ອງ ໄດ້ແຄ່ນີ້ແຫຼະ ແຄ່ໜ້າບ້ານເນ່ຍ. ຄວາມກວ້າງ 3 ແມັດ ແລ້ວກະຢູ່ບ່ອນບັນໄດອີກ 5 ແມັດເນາະພີ່ນ້ອງເນາະ. ຄື 23 ກະສອບຢູ່ໃນນີ້ແຫຼະພີ່ນ້ອງເອີຍ. ບັດນີ້ກໍຈະພາກັນເກັບໄມ້ເດ້ພີ່ນ້ອງ ຈະເລີ່ມເກັບໄມ້ ຍັງຢູ່ທາງຂ້າງ ແລ້ວກໍທາງຫຼັງນິດໜ້ອຍເນາະພີ່ນ້ອງເນາະ. ຄືເທມື້ນີ້ລວມທັງເບິດຄື ທັງຄ່າສ້າງ ທັງຄ່າຊື້ຂອງຢູ່ຂອງກິນ ສາວຕຸກເບິດໄປ 1,500,000 ເນາະພີ່ນ້ອງເນາະ. ເປັນເງິນບາດກໍປະມານ 2,000 ກວ່າບາດເນາະພີ່ນ້ອງ. ນີ້ ບັດນີ້ກໍຊິໄດ້ເລີ່ມເກັບໄມ້ພີ່ນ້ອງ ຍັງອີກປະມານໂຕນໜຶ່ງພຸ້ນແຫຼະ ເຖິງຈະແລ້ວໝົດທັງໝົດທັງສິ້ນເລີຍເນາະພີ່ນ້ອງເນາະ. ຍັງແຕ່ທາງຂ້າງກັບຢູ່ທາງຫຼັງນິດໜ້ອຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.